ນ້ຳຊາວເຂົ້າ, ນ້ຳເຂົ້າມວກ, ນ້ຳໝ່າເຂົ້າ. ຢ່າຖິ້ມເດັດຂາດ, ມີຜົນປະໂຫຍດຕໍ່ພືດພັນທັນຍາຫານ. ມື້ນີ້ບ່າວບີກະເສດມືໃໝ່ຊິພາມາເຮັດຈຸລິນຊີນ້ຳຊາວເຂົ້າ. ຂັ້ນຕອນມີງ່າຍໆ ດຽວໄປເບິ່ງກັນເລີຍ. ນ້ຳໝັກຈຸລິນຊີຈາກນ້ຳໝ່າເຂົ້າກະຊິມີ ໜຶ່ງ ນ້ຳເຂົ້າມວກ 1 ລິດ, ສອງ ນ້ຳຕານ, ສາມ ນົມປ່ຽວ ລົດໃດກໍໄດ້ເນາະ ຊະນິດໃດກໍໄດ້. ອຸປະກອນກໍຊິມີກະຕຸກນ້ຳໜຶ່ງ, ກະຈວຍ. ກ່ອນອື່ນເຮົາກໍນຳເອົານ້ຳເຂົ້າມວກເນາະ ຮ່າຍໃສ່ໃນກະຕຸກ 1 ລິດ. ກະເອົາເນາະ 1 ລິດ, ຕຸກນີ້ລິດເຄິ່ງ ກໍປະມານນີ້ເນາະ. ຫຼັງຈາກນັ້ນກໍໃສ່ນ້ຳຕານສາມບ່ວງ, ນ້ຳຕານຊາຍແດງສາມບ່ວງ. ສາມບ່ວງ. ຕໍ່ມາກໍຄືນົມປ່ຽວເນາະ ຊະນິດໃດກໍໄດ້ ສອງບ່ວງ. ນຳສ່ວນປະສົມມາຂະເຫຍົາ. ປະໄວ້ 20 ມື້ເນາະ. ແຕ່ລະມື້ເຮົາຕ້ອງໝັ່ນໄປເປີດຝາເນາະ ເພື່ອຄາຍແກັສມັນເນາະ. ຫຼັງຈາກ 20 ມື້ແລ້ວ ເຮົາສາມາດມານຳໃຊ້ຫົດຕົ້ນໄມ້, ຫົດພືດ, ຫົດພັນທັນຍາຫານໄດ້ເນາະ. ຈະມີນ້ຳໝັກຈຸລິນຊີ 10 ຊີຊີ ກັບນ້ຳ 1 ລິດເນາະ ເອົາໄປຫົດຕົ້ນໄມ້ທຸກໆອາທິດເນາະ. ຮັບຮອງວ່າຕົ້ນໄມ້ຂຽວງາມ, ມີໝາກມີຜົນໃຫ້ເຮົາໄດ້ກິນແນ່ນອນ. ຂອບໃຈທຸກຄົນ. ຄລິບນີ້ມີປະໂຫຍດ, ຝາກໄລ ຝາກແຊແດ່ເດີ. ບາຍບາຍ.